ສະບາຍດີ ສະບາຍດີ ໂດຍ ພີ່ນ້ອງເອີຍເນາະ. ເອົາ ເປີດຊ່ອງດູ ບ່າວຕູນ. ໂດຍ ສຳລັບຊ່ອງບ່າວຕູນນີ້ກໍເປັນບ່າວຕູນ Channel ທຳອິດກໍເປັນອາຕູນພາໄປ ແຕ່ວ່າ FC ສ່ວນຫຼາຍເພິ່ນວ່າຄົ້ນຫາບໍ່ເຫັນຊີ້ ໂອເຄ ກໍເລີຍໄດ້ປ່ຽນເປັນບ່າວຕູນ Channel. ໂດຍ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ FC ບ່າວຕຽງທອງເນາະ ພີ່ນ້ອງເນາະ ມາຢູ່ໃນຊ່ອງບ່າວຕູນ Channel. ມື້ນີ້ກໍບ່າວຕູນນີ້ກໍເປັນຄົນໜຶ່ງທີ່ເພິ່ນເພິ່ງເປີດຊ່ອງ YouTube ນະ ຢູ່ໃນທີມງານດຽວກັນກັບບ່າວນົງ ແລ້ວກໍບ່າວເຈັບນີ້ ພີ່ນ້ອງເອີຍ. ແຕ່ວ່າເພິ່ນນີ້ຄົນຕິດຕາມຫາກໍໄດ້ 200 ກວ່າຄົນເນາະ. ບ່າວຕຽງກໍເລີຍຢາກລົບກວນເນາະ ພໍ່ແມ່ພີ່ນ້ອງເອີຍ FC ເຮົາ ທຸກຄູ່ທຸກຄົນ ພີ່ນ້ອງເອີຍ ຊ່ວຍລົບກວນກົດໄລ້ ຫຼືວ່າກົດຕິດຕາມ ໃຫ້ກຳລັງໃຈທາງຊ່ອງບ່າວຕູນ Channel ແດ່ເນາະ. ນ້ອງເພິ່ນກະຢາກເຮັດ YouTube ຢາກເດີນຕາມສາຍບຸນເນາະ. ເພິ່ນເປັນຄົນອັດທະຍາໄສດີ ພີ່ນ້ອງເອີຍເນາະ ຢາກຊ່ວຍເຫຼືອສັງຄົມ ແຕ່ວ່າຕອນນີ້ຍັງບໍ່ມີຜູ້ຕິດຕາມ ຍັງບໍ່ມີຜູ້ເບິ່ງເນາະ. ບໍ່ຂໍຫຍັງຫຼາຍ ຂໍກຳລັງໃຈ ກົດໄລ້ ຫຼືວ່າກົດຕິດຕາມຄົນລະໜຶ່ງ ພີ່ນ້ອງເອີຍເນາະ ກົດຕິດຕາມປັອກໃຫ້ເພິ່ນແດ່ເດີ ພີ່ນ້ອງເດີ. ໜຶ່ງຄົນຕິດຕາມຄືໜຶ່ງກຳລັງໃຈໃຫ້ທາງບ່າວຕູນເນາະ. ຕອນນີ້ກະຢາກເດີນຕາມທັງບ່າວຕຽງ ແລະກະທັງຢູທູບເບີຫຼາຍໆຄົນ ແຕ່ວ່ານ້ອງເຮັດມາຈັກເດືອນແລ້ວ? ປະມານ 3 ເດືອນ ປະມານ 3 ເດືອນ ຄົນຕິດຕາມຍັງບໍ່ຮອດ 1000 ຄົນ. ແມ່ນ ພີ່ນ້ອງເອີຍເນາະ. ຕອນນີ້ກະເພິ່ນກະບຸກບືນໄປ ຕີນລົດຢາງແຕກ ໂສ້ຂາດ ອຸກກະທຶກບຸກໄປ ແຕ່ວ່າເນາະ ກະບໍ່ມີຄົນເບິ່ງ. ຈັ່ງໃດກະບ່າວຕຽງຝາກລົບກວນແດ່ເດີ ພໍ່ແມ່ພີ່ນ້ອງເນາະ. ຖ້າບໍ່ເປັນການລົບກວນເກີນໄປ ກະຝາກພີ່ຝາກນ້ອງ FC ເຮົາເບິດສູ່ຄູ່ສູ່ຄົນ ທັງໃນ ແລະກະຕ່າງປະເທດ ພີ່ນ້ອງເອີຍ. ບໍ່ຂໍຫຍັງຫຼາຍ ບໍ່ຂໍເງິນຂໍຄຳ ຂໍກົດຕິດຕາມໃຫ້ທາງຊ່ອງບ່າວຕູນ Channel ເຮົາແດ່ ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນເນາະ. ນ້ອງເພິ່ນກະເປັນຄົນດີ ແລະກະຢາກຊ່ວຍເຫຼືອສັງຄົມ ພີ່ນ້ອງເອີຍເນາະ. ແຕ່ທ້າຍນີ້ກະໃຫ້ບ່າວຕູນຝາກເຖິງ FC ແຕ່ຂ້ອຍແດ່ເນາະ ເພິ່ນຕິດຕາມຂ້ອຍກະຫຼາຍແສນຄົນ ຕອນນີ້ກະຝາກໃຫ້ເຈົ້າ ໂດຍ ແນວໃດກະຢ່າລືມຝາກຕິດຕາມແດ່ເດີ ສຳລັບຊ່ອງບ່າວຕູນ ຊ່ອງນ້ອຍໆ. ເຮົາກະເລີ່ມເຮັດ YouTube ໃໝ່ໆ ຖ້າຜິດພາດປະການໃດ ເຮົາກະຂໍໂທດຂໍອະໄພ ແລ້ວກະຊິປັບປຸງ ຊິພັດທະນາຕໍ່ໄປ. ເລື່ອງການຖ່າຍຄລິບບໍ ເລື່ອງການເວົ້າຈາບໍ ຈັ່ງຊີ້ກະຊິພັດທະນາ. ໂດຍກະຢ່າລືມກົດໄລ້ ກົດແຊ ຫຼືກົດຕິດຕາມທາງ FC ອ້າຍບ່າວຕຽງທອງ ຫຼື FC ອ້າຍບ່າວອານົງບໍ FC ບ່າວເຈັບ ຈັ່ງຊີ້ ກະຢ່າລືມຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຂອງບ່າວຕູນ. ໂດຍ ຝາກແດ່ເດີພີ່ນ້ອງເດີເນາະ. ຂໍຂອບໃຈ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບາຍບາຍ.